ມາເບິ່ງ ເສຍດາຍ. ສະບາຍດີນະພີ່ນ້ອງ ສະບາຍດີຍາມແລງໆນະ. ມື້ນີ້ຫັ້ນ ເຮົາຫັ້ນຊິໄປຫາຫອຍນະ ເພາະວ່າຫອຍນີ້ ເຂົາວ່າມັນຫຼາຍນະ ຢູ່ດອນນີ້ແຫຼະ ຫົວນານີ້ແຫຼະພີ່ນ້ອງ. ເພາະວ່າຫອຍເຮົາ ໂກນໜຶ່ງນີ້ຊິໄດ້ຢູ່ປະມານ 20-30 ໜ່ວຍນີ້ແຫຼະ. ໄປເບິ່ງນຳກັນພີ່ນ້ອງ ຊິໄດ້ຫຼືແນວໃດ. ແຕ່ວ່າໄປກັບທີມງານເຮົານະ ໄດ້ແລ້ວພີ່ນ້ອງ. ນີ້ກະເປັນແຖວຫົວນະ ຫົວປາສາດນະ ທາງນັ້ນ ກະປະມານຄ່ຳໆ ພີ່ນ້ອງ. ບັນຍາກາດກະຕາເວັນກຳລັງຊິຕົກດິນນະ ແຕ່ວ່າເຮົາຍັງຢູ່ປາສາດຢູ່ ບໍ່ທັນໄດ້ອອກພີ່ນ້ອງ. ເປັນໃດ ໄດ້ຫຼາຍບໍ່? ໄດ້ຫຼາຍບໍ່ຫອຍ? ພໍໄດ້ແລ້ວແລງຍ້ອນຢູ່ດອກ ແລ້ວແລງເນາະ. ໂອ້ ນີ້ໆໆ ກະໄດ້ຫຼາຍຢູ່ເດ້ພີ່ນ້ອງ ໄດ້ຫຼາຍຢູ່. ຫອຍມີແຕ່ໜ່ວຍໃຫຍ່ໆຢູ່ເດ້ນີ້. ໂອ້ຍ ແຕ່ວ່າຫອຍໂຕຕາຍກະຫຼາຍນະພີ່ນ້ອງ ພຸ້ນ ຢູ່ໂກນດຽວນີ້. ຄາດວ່າປີກາຍນີ້ບໍ່ມີໃຜເອົານະ ມັນກະອອກບໍ່ໄດ້ ຫຼືແນວໃດເດ້ພີ່ນ້ອງ. ສອງ ສີ່ ຫົກ ສອງ ສີ່ ຫົກ ເຈັດໜ່ວຍ ຫາກະໄດ້ເຈັດນະພີ່ນ້ອງ. ແຕ່ວ່າໃນໂກນໂຕນີ້ກະຊິມີໜູນະພີ່ນ້ອງ ນີ້ ມີໜູ ທັງໜູທັງຫອຍຢູ່ນຳກັນພີ່ນ້ອງ. ໂອ້ຍ ໂອ້ຍ ລະວັງເດີ ລະວັງເດີ. ຈະໄດ້ໜູເຫັນຢູ່ບໍ່? ຊິອອກແລ້ວບໍ່ຈັກ. ໂອ້ຍ ນັ້ນໆ ຄັກແນ່ເດີ ຄັກແນ່ເດີ. ກຽມ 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 ພີ່ນ້ອງ ກຽມ. ຮະ ເອີຍ ແນ່ພີ່ນ້ອງ ມັນບໍ່ຢູ່ເນາະ ເຫັນໝູມັນຕາຍເນາະ. ໄດ້ເຈັດແປດໜ່ວຍແລ້ວພີ່ນ້ອງ. ໂອ້ຍ ບັນຍາກາດພີ່ນ້ອງເອີຍ ຍາມແລງໆນະ ງຽບສະຫງັດດີນະ ຢູ່ປ່າຊ້ານະພີ່ນ້ອງ. ແໝ ຖິ້ມເລີຍ ຖິ້ມເລີຍ ມັນຊິບາດມື ຊິບາດມືກູ. ແຕກ ເອີ ຖິ້ມ ເຊັດ ມຶງທັງມັນບໍ່? ໂອ້. ນີ້ ຜູ້ຂຶ້ນພີ່ນ້ອງ. ຍັງບໍ່? ໄປ ຕົວດີ ມັນດີເບິດ.